ເບິ່ງ ຊິລອງເບິ່ງຄັ້ງແລກເນາະ. ຊິລອງທາງແມ່ໂທນີ້. ແມ່ນ. ໂອ້ ເອົາໆ ວ່າມັນຊິເປັນແນວໃດ. ຄີບໃຫ້ມັນຖືກເດີ ຄີບບໍ່ຖືກເຈົ້າຂອງຮ້ານເຂົາໄໝໄດ໋. ໄໝກໍໄໝ ຄັນຈັບຈັບແຕ່ ນັ້ນແຫຼະ ນ້ອງ ຢ່າມັນພໍສາຍສາວໃສ່ບ່ວງໄດ້ເນາະ. ແມ່ນ ນ້ອງເພິ່ນບໍ່ເຄີຍ. ແບບນີ້ພີ່ນ້ອງ ການ ແມ່ນບໍ່? ແບບນັ້ນແຫຼະ. ກາບສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາຢູ່ທີ່ຈຸດສຸມຄືເກົ່າເນາະ ຢູ່ຈຸດສຸມ ຫຼືວ່າຈຸດສຸມລຳຖ້ວຍທຸກຄົນເນາະ. ເຮົາຊິພານ້ອງອາເບີຍໄປກິນເຝີ ຫຼືວ່າກ໋ວຍຕຽວນັ້ນເອງເນາະທຸກຄົນ. ທັງບ່າວຫຼ້າ ບ່າວພອນ ແລະກະບ່າວສັນຍາ ພານ້ອງເພິ່ນໄປກິນໃໝ່ອີກ. ນ້ອງເພິ່ນຫິວເນາະທຸກຄົນ ຫຼືວ່າເພິ່ນບໍ່ໄດ້ເຄີຍກິນເຝີເນາະ ເຂົາວ່າແມ່ນເນາະ. ຕອນນີ້ເຮົາກຳລັງຊິໄປເນາະທຸກຄົນ. ນີ້ຄືບ່າວຫຼ້າ ແລະກະນ້ອງອາເບີຍເນາະ. ຕອນນີ້ກຳລັງຊິເດີນທາງໄປທຸກຄົນ. ເອົາຫຍັງບໍ່ພອນ? ໂອ້ ຊື້ເຊືອກເພີ່ມ. ເອົາ ສະບາຍດີ. ໂອ້ ໂດຍ ວ່າຊິຊື້ເຊືອກເພີ່ມເນາະ. ເຮົາອອກມາຈັກໜ່ອຍຈັ່ງຊິຊື້ບໍ່ພອນ. ຕອນນີ້ເຮົາພາທຸກຄົນໄປສັ່ງເຝີ ຫຼືວ່າກ໋ວຍຕຽວກ່ອນເນາະທຸກຄົນເນາະ. ຢູ່ທີ່ຮ້ານເກົ່າຮ້ານເດີມທຸກຄົນ ກະຄືທາງຕໍ່ໜ້ານີ້ແຫຼະເນາະ ທາງຕໍ່ໜ້ານີ້ແຫຼະ. ຫຼາຍຄົນຢູ່ທຸກຄົນເອີຍ ມາມັນເນາະ ບໍ່ມີທີ່ຈອດລົດເລີຍ. ເຂົ້າໄປເລີຍ ເຂົ້າໄປເລີຍ. ເອົາ ສະບາຍດີອາເບີຍ. ສະບາຍດີ. ໂອ້ ມາຄືເກົ່າມື້ນີ້ເນາະ ມາກິນຄືເກົ່າເນາະທຸກຄົນເນາະ ເພາະວ່າຮ້ານເກົ່າຮ້ານເດີມ. ເອົາ ທຸກຄົນ ຫຼັງຈາກນີ້ກະເພິ່ນເອົາເຝີມາໃຫ້ແລ້ວ ທາງນ້ອງເພິ່ນກະຊິປຸງ ປຸງນຳແມ ປຸງເປັນຢູ່ບໍ່? ລອງເບິ່ງ ໃສ່ນ້ຳປາເຄັມແຮງ ໃສ່ເກືອຕື່ມ. ໂອ້ ໂດຍ ພໍ ບໍ່ໃສ່ຫຼາຍ. ບໍ່ຕ້ອງຖາມບໍ່? ຫຼືວ່າເອົາຕາມໃຈເພິ່ນເນາະທຸກຄົນເນາະ. ແມ່ນ. ຕາມ FC ຮຽກຮ້ອງມາວ່າທາງນ້ອງເພິ່ນກະໜ້າຈະເປັນແລ້ວແຫຼະ. ແມ່ນ. ກິນເທື່ອໜຶ່ງສອງເທື່ອກະໜ້າຈະຮູ້ເນາະ. ອັນນີ້ກໍຄືນ້ຳສົ້ມ. ນ້ຳສົ້ມ. ແມ່ນ. ໂອ້ ຮູ້ຄືກັນ ນ້ຳສົ້ມຫຍັງ? ພໍ ບໍ່ຮູ້. ສົ້ມສາຍຊູ. ນ້ຳສົ້ມສາຍຊູເນາະທຸກຄົນເນາະ. ອັນນີ້ກໍ ຊີອິ້ວ ໃສ່ໄປໜ້ອຍໜຶ່ງ. ໃສ່ ສຽບຢູ່ຫຼັງຕູ້ເຢັນກໍໄດ້ຫັ້ນ. ພໍເນາະທຸກຄົນເນາະ ເຮົາກະຢ້ານມັນເຄັມ. ກັດແຕ່ໝາກພິກດິບ. ອັນ ໃສ່ອັນນັ້ນເດີ ໝາກພິກແດ່ ໃສ່ໝາກພິກແດ່ທຸກຄົນ. ໃສ່ນ້ຳຕານໄປກ່ອນ. ໃສ່ນ້ຳຕານໄປກ່ອນ ເອົາເລີຍ. ແຕ່ວ່າເກືອ ເຂົ້າມາຫາເຮົາເດີ ມື້ແລງເດີ. ໄດ້ ໂອເຄ ໂອເຄ ອ້າວ ຂອບໃຈເດີ. ໝາກພິກກໍບໍ່ໃສ່ຫຼາຍພໍ. ແລ້ວແຕ່ມັກ ອັນນີ້ນ້ອງອາເບີຍ ແລ້ວແຕ່ມັກເນາະ ບ່າວພອນເນາະ. ເອົາ ສະບາຍດີ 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 ພໍ້ກັນອີກແລ້ວ ພໍ້ກັນອີກແລ້ວ. ເພາະວ່າທາງນ້ອງເພິ່ນກະ ສາມຄັ້ງເລີຍເນາະ ສາມຄັ້ງ ແມ່ນ ສາມເທື່ອເລີຍມາໃນຮ້ານ ເພິ່ນຫິວເຝີ ຫິວເຂົ້າເນາະ. ໂດຍ ເພິ່ນຫິວເຂົ້າທຸກຄົນ. ບ່າວພອນໄດ້ສາກິນແລ້ວ? ຍັງບໍ່ທັນຫິວປານໃດ. ຍັງບໍ່ທັນຫິວ. ໂອ້ ໂດຍ. ບາງທີພຸ້ນລະຈະກິນປະມານບ່າຍ 2 ບ່າຍ 3. ໂດຍ ໂດຍ. ເຈົ້າໄດ້ຊື່ບ່າວພອນ ເຈົ້ານະ ຢູທູບຕິດຕາມຢູ່ເດີ. ເອົາໄປແປງເລີຍ. ເປັນໃດ ແຊບບໍ່? ແຊບຢູ່. ເອົາ ທຸກຄົນ ຖ້າເບິ່ງເພິ່ນກິນແລ້ວເນາະ ຕອນນີ້ ແຕ່ມັນຈະຈາງໆແດ່ ຈາງໆ. ແມ່ນ. ຈາງໆກໍໃສ່ນີ້ແຫຼະ ໃສ່ນ້ຳປາລົງໄປ. ໃສ່ອີກ. ແມ່ນໆ ທຸກຄົນເນາະ. ຕິດຕາມ. ໂອເຄ ໂອເຄ ພໍແຫຼະ ເພາະວ່າຢ້ານມັນເຄັມເນາະທຸກຄົນເນາະ. ເຄັມກໍໃສ່ນ້ຳເພີ່ມ. ເຄັມໃສ່ນ້ຳເພີ່ມ. ແມ່ນ. ໂອ້ຍ ມັນຊິຄືຢູ່ບໍ່ນ້ອງນັ້ນນະ? ທັງອັນແມ່ຄ້າເພິ່ນຫົວເລີຍເນາະ. ຢ່າງໃສ່ນ້ຳປາ ບັດເຄັມໃສ່ນ້ຳຢູ່ບໍ່? ໂດຍ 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 ໂດຍ. ເຄັມນ້ຳປາເຂົາໃຫ້ໃສ່ເກືອອີກ. ໂດຍ ໂດຍ. ເອົາ ທຸກຄົນ ລໍພາບໄປຕິດຕາມຕອນກິນເຂົ້າແລ້ວເນາະ ເຮົາກໍຊິໄດ້ສືບຖາມນ້ອງເພິ່ນອີກເທື່ອໜຶ່ງທຸກຄົນ. ເບິ່ງ ຊິລອງເບິ່ງຄັ້ງແລກເນາະ. ຊິລອງທັງແມ່ໂຖນີ້. ແມ່ນ. ໂອ້ ເອົາ ເອົາ ເອົາ. ວ່າມັນຊິເປັນແນວໃດ? ຄີບໃຫ້ມັນຖືກເດີ ຄີບບໍ່ຖືກເຈົ້າຂອງຮ້ານເຂົາໄໝໄດ໋. ໄໝກໍໄໝ ຄັນຈັບ ຈັບແຕ່. ນັ້ນແຫຼະ ນ້ອງ ຢ່າມັນພໍໃສ່ສາວໃສ່ບ່ວງໄດ້ເນາະ. ແມ່ນ ນ້ອງເພິ່ນບໍ່ເຄີຍ. ແບບນີ້ພີ່ນ້ອງ ການ ແມ່ນບໍ່? ແບບນັ້ນແຫຼະ. ແບບນີ້. ນັ້ນແຫຼະ ແບບນັ້ນແຫຼະ ກ່ຽວໆ ເອົາ ຄືໃສ່ໄກ່ຫັ້ນເດ້. ນ້ອງເພິ່ນບໍ່ເຄີຍເນາະທຸກຄົນເນາະ ກະຕື່ນເຕັ້ນຈັກໜ່ອຍ. ບໍ່ເຄີຍກໍມັນເປັນຫຼາຍ. ຍັງບໍ່ໄດ້ດົນ 10 ມື້ເນາະ. ແຊບບໍ່ເບີຍ? ແຊບ. ແຊບເນາະ. ນ້ອງອາເບີຍປຸງເອງເດີທຸກຄົນເດີ. ເປັນແຊບ. ບໍ່ຮູ້ຈັກ. ບໍ່ລະ ທາງແຫວນໃນລັກສະຖ່າຍ. ຢາກຮູ້ຈັກກໍໄປນຳຫຼັງລາວ. ບໍ່ນະເຮີ ທາງແຫວນລັກສະຖ່າຍຫັ້ນເດ້. ເອົາຂຶ້ນເນາະ. ຄືກິນແລ້ວເຮົາກໍຊິເຜົາກັບເນາະທຸກຄົນເນາະ. ມື້ນີ້ໜ້າຈະໄດ້ເຮັດຕູບ. ເຮົາຊິໄປເລາະກ່ອນແປັບດຽວ. ຫື? ອີກບໍ່ເຫິງເຮົາໄປເລາະກ່ອນແປັບດຽວ. ໄດ້ໆໆ ຂຶ້ນລົດ. ເຮົາໄປຊື້ກິນນອກກິນນ້ຳໄປກ່ອນ. ອ້າຍກໍທ່ານີ້ກໍໄດ້ ຄັນຖ້າອ້າຍບໍ່ຢາກໄປນຳ ຄັນຖ້າອ້າຍຢາກໄປນຳກໍໄປເລາະຊອຍຕົວນີ້ ຮອດສີ່ແຍກກໍກັບຄືນ. ບໍ່ ອ້າຍຊິຖ້າ. ຖ້າກັບຂ້າວບ່າວຫຼາຍ ຮອດສີ່ແຍກແລ້ວເຮົາກັບຄືນແລ້ວເມືອເລີຍ. ໂດຍ ໂດຍ ໂດຍ. ຫາເລາະຊື້ກັບໄຟ ດັງໄຟສະບາຍ. ພໍໄດ້ດັງໄຟເນາະ. ແມ່ນ. ພໍໄດ້ດັງໄຟຜິງ. ຄືວ່າກັບໄຟອັນບ່າວລາວບໍ່ພອນຊື້ຫັ້ນແຫຼະ. ຈັກ. ຢູ່ໃນກະສອບຫັ້ນສອງກັບ. ຊື້ກໍຊື້ເຜື່ອໄວ້ ເວລາບໍ່ໄດ້ໄປ ເວລາມີຊື້ເຜື່ອໄວ້. ໂອ້ ໂດຍ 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 ໂດຍ. ສິ່ງທີ່ມັນຈຳເປັນເນາະ. ແມ່ນ. ອັນດັບແລກຄີບຖືກ. ແມ່ນທຸກຄົນ. ຊິເອົາມືຈັບກໍລັງກຽດ ທັງອາຍເພິ່ນ. ລັງອາຍເພິ່ນ. ແມ່ນ. ຍັງເຮັດວ່າຊິມາແຕ່ບ້ານໂປ່ງ ໝວກບຸນ. ມີໄຟມັນຈະໝວກ ມີໄຟ ມັນ ເຂົາເຮັດເປັນລົດທາງ ເປັນອັນບໍລິສັດເລີຍບໍ ທາງໃຫຍ່ເລີຍບໍ? ເອີ ບໍ່ຈັກ ເຂົາເຮັດໄຟແດງເນຍ. ໂອ້ ໃຄຢູ່ ເຂົາຄິດວ່າເຮັດຄືແບບຫຼັງມາແຕ່ບ້ານ. ບໍ່ແມ່ນ ບໍ່ແມ່ນ ຄືແບບນັ້ນໃສ່ເລີຍ ມີທາງ. ນ້ອງອາເບີຍທຸກຄົນ ກິນເຝີຄັ້ງແລກເນາະ ຫຼືວ່າຄັ້ງທີສອງກໍວ່າແມ່ນນີ້ເນາະ. ແມ່ນ. ເປັນໂຄງການຂອງຫຼວງແລ້ວນະ. ເອີ ກໍດີຕົວະ. ປັບໃໝໄມ້ຄາບ ມັນມີເສັ້ນເຂົ້າປຽກມາປຸ້ນ. ມັນມີລົດເກໂດໂດຄັນແນວລົດ. ໂອ້ ຂ້າມເຊມານີ້ໄດ໋. ຊິບໍ່ໝົດແຫຼະ. ກິນບໍ່ໝົດ ມັນຫຼາຍໂພດ. ບໍ່ຄືຄັ້ງແລກກິນ ແຊບດີ. ມັນຈະເປັນໄດ ບໍ່ແຊບບໍ່? ແຊບຢູ່. ຄັນບໍ່ແຊບກໍເປັນນຳເຈົ້າປຸງ. ແມ່ນ ແຊບຢູ່. ເອົານ້ຳມາເບີຍ. ເອົາທຸກຄົນ ເພິ່ນກະໃກ້ຊິເສັດສິ້ນແລ້ວແຫຼະ ບ່າວສັນຍາກະອີ່ມແລ້ວເນາະທຸກຄົນເນາະ. ແຕ່ວ່າທາງອາເບີຍນີ້ກະ ເອົາໄປຊັ້ນໂລດ ແບບໃດທີ່ມັນສະບາຍໃຈຂອງນ້ອງເຮັດເອົາເລີຍ. ກິນແບບດ່ວນ. ແມ່ນທຸກຄົນ ເພາະວ່ານ້ອງກະບໍ່ສູ່ໄດ້ກິນທຸກຄົນ ແລ້ວກະບໍ່ມີຜູ້ຊື້ໃຫ້ກິນເນາະ ນ້ອງກະອາດຈະບໍ່ເຄີຍແດ່. ມາຮ້ານຄັ້ງແລກທຸກຄົນ ກະທັງເຈົ້າຂອງຮ້ານກະຮູ້ເພິ່ນຢູ່. ມາຄັ້ງທີສອງນີ້ ຕັດຊົງຜົມໃໝ່ນີ້ ຄືເຈົ້າຂອງຮ້ານຈະຫຼົງເລີຍທຸກຄົນເນາະ. ເອົາໄປຊັ້ນເລີຍ. ເປັນໃດ ບໍ່ຢາກຈື່ລະບໍ່? ບໍ່ຈື່ ຄິດວ່າຜູ້ໃໝ່. ຄິດວ່າຜູ້ໃໝ່ ຕັດຜົມແຫຼະ. ຕັດຜົມແຫຼະ ບໍ່ຄືເກົ່າເນາະ. ຄືເກົ່າ ຫຼໍ່ກວ່າເກົ່າເດ້. ຫຼໍ່ກວ່າເກົ່າ. ອັນນີ້ຄືເຮົາມາກິນຮ້ານເຝີຢູ່ທີ່ຈຸດສຸມ ເອື້ອຍຫຍັງເກາະ? ຮ້ານເຝີນີ້ຊື່ວ່າຮ້ານເອື້ອຍຫຍັງ? ບວອນ. ໂດຍ ຜູ້ໃດມາແຖວຈຸດສຸມກໍມາອຸດໜູນເພິ່ນໄດ້ທຸກຄົນເນາະ. ຖືວ່າເປັນກັນເອງ ເປັນກັນເອງເນາະ ແຊບ. ທັງນ້ອງເພິ່ນນີ້ ໂອ້ ທຸກຄົນ ແຊບບໍ່? ແຊບ ແຊບເພິ່ນວ່າ. ຖ້າບໍ່ແຊບກໍມັນເປັນນຳເຮົາປຸງ. ໂດຍ ອັນຄືທາງເຈົ້າຂອງຮ້ານນີ້ ຄັນກິນເຝີບໍ່ໝົດນີ້ຈະໄໝແມ່ນບໍ່? ໂອ້ ຫາກິນບໍ່ໝົດ ເຮົາໄປຖອກຖິ້ມກ່ອນ. ຖອກຖິ້ມກໍບໍ່ໄດ້ ມັນບໍ່ໄດ້ອີກ. ກິນບໍ່ໝົດໃສ່ຖົງໃຫ້. ອ້າວ ເຈົ້າກໍກິນແລ້ວແມ. ເອີ ໝົດແລ້ວ ກິນບໍ່ໝົດ. ນ້ຳກໍຖ້າເຫຼືອນ້ຳແຫ້ງເຂົ້າໄໝຫຼາຍເຂົາວ່າ. ໂອ້ ທຸກຄົນເວົ້າຢອກນ້ອງເພິ່ນເນາະ. ອັນນີ້ຄືເຮົາເວົ້າຢອກນ້ອງເພິ່ນກໍວ່າແມ່ນທຸກຄົນ. ໂອ້ ທຸກຄົນເອີຍ ໃກ້ຊິໝົດແລ້ວເນາະເບີຍເນາະ. ໂດຍ ສຸດທ້າຍນີ້ເນາະ ບໍ່ພາເວົ້າວ່າເນາະ ຍັງຊິສົດນ້ຳມັນຢູ່. ອີ່ມຄັກບໍ່ບັດນີ້? ໂດຍ. ໂອ້ ທຸກຄົນເອີຍ ນີ້ນ້ຳນີ້ ຢາກກິນນ້ຳເຢັນບໍ່? ນີ້ນ້ຳເຢັນນີ້ ມາ ອ້າຍຊິເຢັນໃຫ້ ເອົ້າ ທຸກຄົນ ນ້ຳເຢັນເນາະ ເອົາເຢັນໆ ນັ່ງພັກຜ່ອນກ່ອນ ຈັ່ງຄ່ອຍໄປ ເພາະວ່າຊ່ວງນີ້ກະຊ່ວງທ່ຽງໆເນາະ ເບີຍເນາະ. ເອົາ ນັ່ງພຸ້ນກໍໄດ້ ທຸກຄົນເນາະ ເພາະວ່າອັນ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ກັບເນາະ. ສະບາຍດີບ່າວພອນ ໄປໄດ້ກິນເຂົ້າແລ້ວລະບໍ່? ບໍ່ທັນໄດ້ຢາກ ບໍ່ຢາກເລີຍ. ທັນໄດ້ຢາກ. ແມ່ນ ປະມານບ່າຍ 2. ໂດຍ ເອົາ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ. ເປັນໃດ ກິນເຂົ້າແລ້ວ? ສະບາຍດີທຸກຄົນ. ຮະ? ກິນເຂົ້າແລ້ວ? ຍັງບໍ່ທັນໄດ້ກິນ ເຮົາກໍບໍ່ໄດ້ ທາງເຮົາກໍບໍ່ມີອັນນະ ເຮົາມາສາດແບັດຢູ່ນີ້ນຳແດ່. ໂອ້ ໂດຍ ນັ່ງນຳແດ່ ນັ່ງ ມາໃຫ້ນ້ອງກິນເຝີແດ່ເນາະ. ແມ່ນໆໆ. ໂດຍ ອັນຄືເຮົາຢາກຖາມເຈົ້າວ່າເຈົ້າກິນແລ້ວເຂົ້າຫະ? ຍັງ ຍັງ ຍັງ. ເລີຍຊິສັ່ງ ແລ້ວຊິອອກໄປນີ້ເຈົ້າຊິບໍ່ກິນບໍ່? ຫຶ? ເຈົ້າຊິບໍ່ກິນບໍ່ອອກໄປນີ້? ຖາມບ່າວພອນເພິ່ນເດີ. ບ່າວພອນເພິ່ນບໍ່ຢາກ. ບໍ່ຢາກເຮົາກະບໍ່ເປັນຫຍັງ. ໂອ້ ເຮົາຊິຊື້ອື່ນໆໄປກິນ. ໂອ້ ເອົາທຸກຄົນ ໂອເຄ ບາດນີ້ເຮົາກະຊິໄດ້ເດີນທາງຫຼັງຈາກນີ້ເນາະ ບ່າວພອນເນາະ. ແມ່ນແລ້ວ ຊິໄດ້ເດີນທາງກັບນ້ອງອາເບີຍເພິ່ນ ເຮົາກະວ່າຢາກໄປປຸກຕູບກ່ອນເນາະ. ແມ່ນແລ້ວ ພໍໄດ້ຕັດໄມ້ລຽນລຳ ແຕ່ວ່າເຮົາກະຟັງເບິ່ງຂ່າວໆໄປນີ້ແຫຼະເນາະ ບ່າວພອນເນາະ. ແມ່ນ ວ່າເພິ່ນຊິວ່າຈັ່ງໃດແດ່. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ. ສະບາຍດີບ່າວຫຼ້າ ສະບາຍດີ. ສະບາຍດີ.